ເບຍ. ຊື່ນ້ອງເບຍ. ໂດຍ. ອາຍຸ 20 ປີແລ້ວ. ອາຍຸ 20 ປີແລ້ວເນາະ. ອາຍຸ 20 ປີນີ້ຄືນ້ອງກໍເຄີຍສ້າງຄອບຄົວບໍ່ນ້ອງ? ຍັງ. ຍັງບໍ່ເຄີຍເນາະ. ເປີດໃຈຮອບນີ້ ທາງນ້ອງນີ້ຕ້ອງລະບຸຢູ່ວ່າຢາກໄດ້ຜູ້ບ່າວທາງໃດນີ້? ທາງໃດກໍໄດ້. ໄດ້ເບິດບໍ່? ໂດຍ. ເລື່ອງອາຍຸຂອງເພິ່ນເດ້ນ້ອງລະ? ບໍ່ຈຳກັດ ປະມານ 50 60 ນີ້ໄດ້. 50 60 ເນາະ. ໂດຍ ສະບາຍດີ ສະບາຍດີ FC ຂອງສາວລາວນ້ອຍເບິດທຸກຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລາວນ້ອຍອີກແລ້ວທຸກຄົນເດີ. ມາພົບມາພໍ້ກັບສາວລາວນ້ອຍໃນມື້ນີ້ເນາະ ຄືທາງສາວລາວນ້ອຍກໍໄດ້ເດີນທາງມາຫາທາງຜູ້ສາວໂສດເນາະທຸກຄົນເນາະ. ເຊິ່ງຜູ້ສາວໂສດຜູ້ນີ້ກໍເປັນຜູ້ຈົບຜູ້ງາມທຸກຄົນເດີ. ຕອນນີ້ກໍມາຮອດຈອດເຖິງແລ້ວເນາະທຸກຄົນເນາະ. ມາຮອດເຮືອນສາວໂສດເປັນທີ່ຮຽບຮ້ອຍແລ້ວທຸກຄົນເດີ. ທາງສາວລາວນ້ອຍກໍຊິຂໍຕົວເຂົ້າໄປໂອ້ໄປລົມນຳຜູ້ສາວເນາະທຸກຄົນເນາະ. ຄັນວ່າຜິດພາດປະການໃດກໍກາບຂໍໂທດຂໍອະໄພນຳ FC ເດີເນາະ. ກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວລາວນ້ອຍແດ່ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວລາວນ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ ໂອເຄທຸກຄົນ ເປີດພາບມາໃນມື້ນີ້ກະຢູ່ກັບຜູ້ແສກຜູ້ສາວເນາະທຸກຄົນເນາະ. ສະບາຍດີນ້ອງລະ. ໂດຍ ສະບາຍດີ. ໂດຍ ບໍ່ໄດ້ພົບພໍ້ກັນແຕ່ດົນແລ້ວເນາະ. FC ບາງຄົນເພິ່ນກະອາດຊິຈຳຊື່ໄດ້ເນາະ ບາງຄົນເພິ່ນກະ FC ໃໝ່ ເພິ່ນກະອາດຊິຍັງບໍ່ທັນຮູ້ຊື່ສຽງນຽງນາມເນາະນ້ອງຫຼ້າເນາະ. ແນະນຳຊື່ເບິ່ງດູນ້ອງ. ຊື່ເບຍ. ຊື່ນ້ອງເບຍ. ໂດຍ. ອາຍຸ 20 ປີແລ້ວ. ອາຍຸ 20 ປີແລ້ວເນາະ. ອາຍຸ 20 ປີນີ້ຄືນ້ອງກໍເຄີຍສ້າງຄອບຄົວບໍ່ນ້ອງ? ຍັງ. ຍັງບໍ່ເຄີຍເນາະ. ໂດຍ. ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານ. ໂດຍ. ຄືເອື້ອຍຢາກຖາມເນາະນ້ອງຫຼ້າ ຄືວ່ານ້ອງກໍເປັນຜູ້ຈົບຜູ້ງາມຫັ້ນນະ ໂສດມາໄດ້ຈັ່ງໃດ? ມີແຕ່ຄົນແບບວ່າ ມີແຕ່ເຂົາບໍ່ເຊື່ອວ່າເຮົາໂສດຊີ້ນະ. ເຂົາກໍບໍ່ເຊື່ອ ເນາະ. ຂະໜາດເອື້ອຍຍັງບໍ່ຢາກເຊື່ອເດ້ວ່ານ້ອງໂສດນີ້. ເພາະວ່ານ້ອງກໍເປັນຜູ້ຈົບຜູ້ງາມຜູ້ໜຶ່ງເນາະ. ເວລາໄປໃສມາໃສນີ້ ຜູ້ບ່າວແຊວຢູ່ບໍ່? ແຊວ ມີຄົນບອກມີຜູ້ບ່າວແລ້ວ. ໃຜກໍວ່າມີຜູ້ບ່າວແລ້ວ ແຕ່ຄວາມເປັນຈິງຍັງບໍ່ມີບໍ່? ໂດຍ. ອັນນີ້ກໍຄືສາເຫດທີ່ວ່າຜູ້ບ່າວນີ້ບໍ່ເຂົ້າມາຈີບນີ້ ຄິດວ່ານ້ອງນີ້ມີແລ້ວເນາະ. ໂອ້ ໂດຍ ຄືນ້ອງນີ້ກະ ລວມໆແລ້ວນີ້ນ້ອງກະເຄີຍເປີດໃຈເນາະນ້ອງຫຼ້າເນາະ? ເຄີຍ. ແລະຄົນແບບເມື່ອກ່ອນນີ້ ຄົນຄຸຍຂອງນ້ອງຫັ້ນນະ ປັດຈຸບັນນີ້ຍັງຢູ່ບໍ່? ບໍ່ຍັງແລ້ວ. ເພິ່ນເປັນແນວໃດ? ແຕ່ກໍບໍ່ຮູ້ວ່າຊິເວົ້າແນວໃດ ແບບຢູ່ໆແລ້ວເພິ່ນກໍຫາຍໄປເອງຊີ້ນະ. ແປກແທ້ເນາະ ເພິ່ນບໍ່ໄດ້ບອກເຫດຜົນບໍ່? ງຽບຫາຍໄປເລີຍ. ແມ່ນ. ໂອ້ ໂດຍ ແຕ່ວ່າປັດຈຸບັນນີ້ນ້ອງບໍ່ໄດ້ລົມກັບໃຜບໍ່? ຖືວ່າໂສດ 100% ເນາະ. ໂດຍ ກໍຖືວ່າມາເປີດໃຈຮອບນີ້ ທາງນ້ອງນີ້ຕ້ອງລະບຸຢູ່ວ່າຢາກໄດ້ຜູ້ບ່າວທາງໃດນີ້? ທາງໃດກໍໄດ້. ໄດ້ເບິດບໍ່? ໂດຍ. ເລື່ອງອາຍຸຂອງເພິ່ນເດ້ນ້ອງລະ? ບໍ່ຈຳກັດ ປະມານ 50 60 ນີ້ໄດ້. 50 60 ເນາະ. ໂດຍ. 60 ໄດ້ບໍ່ນ້ອງລະ? ໄດ້. ນ້ອງຊິບໍ່ຕິວ່າເພິ່ນນີ້ເຖົ້າເກີນໄປບໍ່? ໂອ້ລົມໄດ້? ໄດ້. ໃນອະນາຄົດໃຫ້ເອົາເຮັດສາມີໄດ້ບໍ່ຊະ? ໄດ້. ເວົ້າແດ່ເດີ ເພາະວ່າ FC ເອື້ອຍນີ້ອາຍຸນີ້ 50 60 60 ກວ່າແບບນີ້ຫັ້ນນະ ກໍຄືນ້ອງນີ້ໂອ້ລົມໄດ້ເນາະ. ໃນອະນາຄົດຖ້າວ່າລົມກັນເຂົ້າໃຈກັນນີ້ ກໍຄືສາມາດເອົາເຮັດລູກເຮັດຜົວໄດ້ເນາະ. ໂດຍ ຄືນ້ອງມີສະເປັກຕາຍໂຕບໍ່? ບໍ່ມີ. ບໍ່ມີ. ໂດຍ. ຄືວ່າຜູ້ຈົບຜູ້ງາມບໍ່ມີສະເປັກເລີຍ? ບໍ່ມີສະເປັກ ເຮົາແບບໃດກໍໄດ້ຊີ້ນະ. ແບບໃດກໍໄດ້ບໍ່? ບັດນີ້ເລື່ອງນິໄສໃຈຄໍເພິ່ນເດຊະ? ຍັງບໍ່ຮູ້ ຍັງບໍ່ເຄີຍມີແຟນຊີ້ນະ. ບໍ່ຮູ້ຊ້ຳ. ມັກຢູ່ວ່າສະ ຜູ້ບ່າວໃຈດີ ດູແລເທກແຄນີ້? ມັກ. ມັກເນາະ. ຊຶ່ງຄົນທີ່ຊິເຂົ້າມາຫານ້ອງນີ້ຕ້ອງແບບ ຕ້ອງມີຄວາມພຽບພ້ອມບໍ່ ແບບຖານະອີ່ຫຍັງເພິ່ນນີ້ນະນ້ອງລະ? ຄົນທຳມະດາກໍໄດ້ບໍ່? ໄດ້. ອາຊີບຊາວໄຮ່ຊາວນາກໍໄດ້ບໍ່ນ້ອງລະ? ໂອ້ ບໍ່ຕິວ່າເພິ່ນນີ້ຊິທຸກເກີນໄປບໍ່? ບໍ່. ບໍ່ຕິເນາະ. ບໍ່ຕິ. ໂດຍ ຄືນ້ອງເບຍນີ້ເນາະ ຍັງບໍ່ເຄີຍມີລູກມີຜົວເນາະ ແລະ ຄົນທີ່ຊິເຂົ້າມານີ້ນະ ເພິ່ນແບບເຄີຍມີເມຍມາກ່ອນເດ້ຊະເນາະ. ໂອເຄຢູ່ບໍ່? ໂອເຄ. ໂອເຄຢູ່ເນາະ. ໂດຍ ຕໍ່ໃຫ້ເພິ່ນມີລູກສອງລູກສາມກໍໄດ້ບໍ່? ໄດ້. ໂອ້ ຖືວ່າບໍ່ລັງກຽດອີ່ຫຍັງເພິ່ນ. ໂດຍ. ໂດຍ ໂດຍ. ຄືທາງນ້ອງນີ້ເນາະ ເປີດໃຈໃນລອບນີ້ນີ້ ມີຄວາມພ້ອມນີ້ສູງບໍ່ນ້ອງຫຼ້າ ໃນການທີ່ແບບວ່າຊິສ້າງຄອບຄົວນີ້ນະ? ຄິດວ່າອີກຈັກປີຊະຈັ່ງຊິພ້ອມສ້າງນີ້? ຈັກປະມານປີປາຍຊີ້ນະ. ປີປາຍ. ແຕ່ເຮົາບໍ່ຮູ້ວ່າເຮົາຊິສ້າງຕອນໃດໄດ້ເລີຍ ເພາະຕອນນີ້ເຮົາຍັງບໍ່ມີໃຜເດ້. ຖ້າວ່າມີເຂົ້າມາລົມໃນມື້ນີ້ ຫຼື ມື້ອື່ນນີ້ ກະຕ້ອງສຶກສາເບິ່ງໃຈນີ້ດົນບໍ່? ບໍ່ດົນກະໄດ້ ປະມານ 6-7 ເດືອນຊີ້ນະ. 6-7 ເດືອນ. ຖ້າວ່າຄຸຍກັນເຂົ້າໃຈກັນນີ້ ເພິ່ນຢາກມາຮ້ອງມາຂໍເດ້ຊະ ນ້ອງຊິເອົາຢູ່ບໍ່? ເອົາ. ເອົາແທ້ບໍ່? ເອົາ. ໂດຍ ຖ້າວ່າເຮົາມັກຮັກກັນເນາະ ກະຄືເອົາໄດ້ເນາະ. ແຕ່ວ່າຄືນ້ອງຄິດໄວ້ວ່າອາຍຸ ຫຼືວ່າການໂອ້ລົມກັນນີ້ປະມານປີປາຍ ໃນການພ້ອມທີ່ວ່າຊິສ້າງຄອບຄົວເນາະ. ໂດຍ. ໃນການທີ່ວ່າສ້າງຄອບຄົວນີ້ ນ້ອງໄປຢູ່ນຳສາມີໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ໂອ້ ແຕ່ເພິ່ນວ່າຄຸຍຖືກໃຈນີ້ພ້ອມໄປຢູ່ນຳ ກະຖືວ່າບໍ່ມີບັນຫາຫຍັງເນາະນ້ອງຫຼ້າເນາະ ໄປມາຫາສູ່ກັນໄດ້ເນາະ. ໃນລະຫວ່າງຄຸຍກັນຄົບຫາເປັນແຟນກັນນີ້ ເພິ່ນມາຫາໄດ້ບໍ່ຊະ? ໄດ້. ມາຮອດເຮືອນຮອດຊານໄດ້? ໂດຍ ໄດ້. ໂດຍ ໂດຍ. ກະຖືວ່າງ່າຍໆເນາະ ສະເປັກກະບໍ່ມີ ແບບວ່າຜູ້ຊາຍທີ່ແບບເພິ່ນກິນເບຍກິນເຫຼົ້າ ສູບຢາແບບນີ້ເດ້ຊະເນາະ? ມັນກະບໍ່ໄດ້ຕິໃດເລີຍ. ບໍ່ໄດ້ຕິເພິ່ນ. ໂດຍ. ໂອ້ ກິນໄດ້ບໍ່? ສູບໄດ້ຢານີ້ກະ? ໄດ້. ໂອ້ ບໍ່ໜ້າເຊື່ອ ຜູ້ຈົບຜູ້ງາມປານນີ້ ບໍ່ມີຂໍ້ຕິເລີຍ. ເອົາ ມີຢູ່ບໍ່ຊະ ສ່ວນທີ່ວ່າບໍ່ມັກໃນໂຕຜູ້ຊາຍນີ້ນ້ອງຫຼ້າ? ຄິດວ່າຊິມີຢູ່ບໍ່? ບໍ່ມີຊ້ຳ. ຍັງບໍ່ຮູ້. ຄືແບບວ່າໜ້າຕາເພິ່ນເດ້ຊະນ້ອງຫຼ້າ ຢາກຮູ້ນີ້ນະ ນ້ອງນີ້ເປັນຜູ້ງາມນີ້ນະ ໜ້າຕາຂອງເພິ່ນນີ້ ເອົາຫຼໍ່ບໍ່? ມັກຢູ່ບໍ່ຄົນຫຼໍ່ນີ້? ບໍ່ມັກຄົນຫຼໍ່ ມັກຄົນແບບຈິງຈັງຊີ້ນະ. ໂດຍ ຫຼັກໆກະຄືຈິງຈັງ. ໂດຍ. ເນາະ ຄົນຫຼໍ່ນີ້ຢ້ານເພິ່ນເຈົ້າຊູ້ເນາະ. ແມ່ນ. ຄືໂຕນ້ອງເອງນີ້ເຈົ້າຊູ້ຢູ່ບໍ່? ບໍ່ ແມ່ນບໍ່? ເວລາຄຸຍນີ້ນ້ອງຄິດວ່າແບບ ໃນໂຕນ້ອງຫັ້ນນະ ເຄີຍລົມຢູ່ບໍ່ ແບບໄດ້ຫຼາຍຄົນພ້ອມກັນຫັ້ນນະນ້ອງຫຼ້າ? ບໍ່ເຄີຍ. ບໍ່ເຄີຍບໍ່? ຄົບທີລະຄົນ ຖ້າວ່າຜິດຫວັງກະຄືຈົບເລີຍ ເໝືອນທີ່ຜ່ານມາແມ່ນບໍ່? ຄຸຍຄົນດຽວ ພໍເພິ່ນງຽບໄປກະຄືງຽບໄປເລີຍເນາະ ເຮົາກະບໍ່ມີຄົນຄຸຍ ແລ້ວກະເຮັດຫຍັງບໍ່ໄດ້ແມ່ນບໍ່? ໂດຍ. ເພາະວ່າໃນການງຽບໄປນີ້ເພິ່ນກະບໍ່ໄດ້ບອກຫຍັງເນາະ. ແລ້ວນ້ອງຄຸຍກັບເພິ່ນດົນບໍ່ນ້ອງຫຼ້າ? ກະບໍ່ດົນ ປະມານທິດປາຍ ສອງທິດ ແລ້ວກະຫາຍ. ແປກເນາະ ຍັງບໍ່ທັນໄດ້ແບບສຶກສາເບິ່ງໃຈກັນຊ້ຳເນາະ ແບບນ້ອງບໍ່ມີເວລາຄຸຍບໍ່ອະ? ມີ. ມີບໍ່? ໂດຍ. ຄືອອກມາເປີດໃຈໃນມື້ນີ້ນີ້ ສະດວກຄຸຍ ສະດວກຕອບຢູ່ບໍ່? ສະດວກ. ທຸກເວລາບໍ່ ຫຼືວ່າມີເວລາຈຳກັດ? ດຽວນີ້ເຮົານອນໄວ 12 11 ໂມງເຮົາກໍນອນເລີຍ. ໂດຍ ແສດງວ່າຖ້າຊິຄຸຍນີ້ມີແຕ່ຊ່ວງ 7 8 ໂມງ 9 ໂມງແບບນີ້ບໍ່? ແມ່ນ. ໂດຍ ແລະທຸກມື້ນີ້ນ້ອງໄດ້ເຮັດວຽກເຮັດງານຫຍັງຢູ່ບໍ່ຊະນ້ອງລະ? ບໍ່ໄດ້ເຮັດ. ບໍ່ໄດ້ເຮັດເນາະ. ເອີ ມີແຕ່ວ່າຢູ່ເຮືອນ ຢູ່ນຳພໍ່ນຳແມ່. ແມ່ນ. ຍາມນາກໍເຮັດນາຊີ້ນະ. ໂອ້ ໂດຍ ປີນີ້ກໍຖືວ່າເກັບກ່ຽວເຂົ້າແລ້ວແລ້ວບໍ່? ແລ້ວແລ້ວ. ໄດ້ຫຼາຍຢູ່ບໍ່ເຂົ້າປີນີ້? ໄດ້ 30 ສອບ. 30 ສອບບໍ່? ແມ່ນ. ກຸ້ມກິນບໍ່ນ້ອງລະ? ກໍກຸ້ມຢູ່ ເພາະວ່າຢູ່ໃນເຮືອນມີແຕ່ຫົກຄົນຊີ້ນະ. ຖືວ່າເລື່ອງເຂົ້ານີ້ນະ ກຸ້ມກິນເນາະ. ໂອ້ ໂດຍ ແລະຄືທາງນ້ອງເບຍນີ້ແບບວາງແຜນຊິໄປທາງໃດຢູ່ບໍ່ ຫຼັງຈາກກ່ຽວເຂົ້າແລ້ວນີ້? ຍັງ. ຍັງບໍ່? ເອີ ກໍຖືວ່າຖ້າວ່າໂອ້ລົມຜູ້ບ່າວເນາະນ້ອງຫຼ້າເນາະ ຜູ້ບ່າວຢາກມາຫາເດຊະນ້ອງ? ມາຫາກໍໄດ້. ມາໄດ້ບໍ່? ໄດ້. ບາງທີແບບຄົນທີ່ນ້ອງຍັງບໍ່ເຄີຍຄຸຍເດຊະ ຢາກມາຫານີ້? ໄດ້. ໄດ້ແທ້ບໍ່? ເອີ ເວົ້າເດີ ເອີ ວ່າແນ່ເດ້. ເອີ ບາງທີເອື້ອຍອາດຈະພາທາງ FC ເພິ່ນມາກໍມີແຫຼະ. ອັນນີ້ກໍຊິຖາມຄ່າວໆໄວ້ເນາະ ຄືຊ່ວງນີ້ນ້ອງກໍກ່ຽວເຂົ້າແລ້ວແລ້ວເນາະ. ໂດຍ. ອາດຈະມີເວລາຕ້ອນຮັບເພິ່ນສັກມື້ເນາະ ກໍຄືມາໄດ້ເນາະນ້ອງຫຼ້າເນາະ? ໄດ້. ບໍ່ແມ່ນເດ້ວ່າຮອດມື້ເພິ່ນມາແລ້ວນ້ອງບໍ່ວ່າງເດີ ນ້ອງບໍ່ຢູ່ນະ. ແຕ່ຕ້ອງນັດລ່ວງໜ້າໄວ້ເດ້. ນັດລ່ວງໜ້າໄວ້ທິດໜຶ່ງໄດ້ບໍ່? ໄດ້. ປະມານອາທິດໜຶ່ງບອກໄວ້ເນາະ. ໂດຍ ໃນທາງຕິດຕໍ່ນ້ອງເດຊະນ້ອງຫຼ້າ? ມີລາຍມີຫຍັງຄົບບໍ່? ມີລາຍ. ນ້ອງຍັງຫຼິ້ນລາຍເກົ່າຢູ່ບໍ່? ຫຼິ້ນ. ຫຼິ້ນເນາະ. ໂດຍ. ເອີ ກໍເພາະວ່າຖ້າວ່າຫຼິ້ນລາຍເກົ່ານີ້ ຄືທາງເອື້ອຍກໍຊິໄດ້ແຈກໃຫ້ທາງໜຸ່ມໆເພິ່ນເນາະ ບໍ່ວ່າຊິໜຸ່ມຢູ່ທາງໃດກໍຕາມທີ່ວ່າຢາກຮູ້ຈັກນ້ອງເບຍເນາະ. ໂດຍ. ກໍທັກເຂົ້າມາທຸກຄົນເອີຍ ຄືທາງນ້ອງເພິ່ນປັດຈຸບັນນີ້ກໍໂສດ ໂສດ 100% ແມ່ນບໍ່? ຮ້ອຍ. ໂດຍ ຄືຫຼາຍຄົນເພິ່ນກໍຢາກຮູ້ວ່ານ້ອງເບຍເນາະ FC ເກົ່າດອກ ເພິ່ນຢາກຮູ້ຫັ້ນນະ ກໍມື້ນີ້ເອື້ອຍມີໂອກາດກໍຊິຖາມໃຫ້ຊະເນາະ ຢາກຮູ້ວ່ານ້ອງເບຍນີ້ມີຄວາມສູງເທົ່າໃດ? ຍັງບໍ່ຮູ້ ຍັງບໍ່ໄດ້ເຄີຍແທກ. ບໍ່ ເອີ ຍັງບໍ່ເຄີຍແທກບໍ່ນ້ອງຫຼ້າ? ນ້ຳໜັກຄືກັນ ເຮົາຍັງບໍ່ຮູ້. ນ້ຳໜັກກໍບໍ່ຮູ້ຊ້ຳ. ຍັງບໍ່ຮູ້ເລີຍ. ວ່າ ຊິມາໂຫດແທ້ ຄວາມສູງກໍບໍ່ຮູ້ ນ້ຳໜັກກໍບໍ່ຮູ້. ແຕ່ເອື້ອຍຄິດວ່ານ້ຳໜັກນີ້ບໍ່ເກີນ 40 ດອກເອື້ອຍວ່າເນາະ. ກໍຄືສະຫຼຸບແລ້ວກໍຍັງບໍ່ໄດ້ຄຳຕອບ ມີແຕ່ວ່າຢາກຮູ້ນີ້ ທັກມາຄຸຍກັບນ້ອງເບຍສ່ວນໂຕເນາະ. ບາງທີ ໂດຍ ເພິ່ນວ່າງອາດຈະໄປຊັ່ງນ້ຳໜັກເບິ່ງບໍ່ ນ້ຳໜັກເທົ່າໃດ. ໂດຍ. ເອີ ໂດຍ ຖ້າມີຜູ້ບ່າວຊວນໄປຫຼິ້ນເດຊະນ້ອງ ໄປບໍ່? ໄປ. ໄປໄດ້ບໍ່? ໄດ້. ຄົນດຽວໄປບໍ່? ຄົນດຽວນີ້ ບໍ່ກ້າ. ບໍ່ກ້າໄປບໍ່? ຕ້ອງມີໝູ່ໄປນຳບໍ່? ໂດຍ. ແນ່ ຢ້ານເພິ່ນເອົາເຮັດເມຍເລີຍບໍ່? ເນາະ ກໍຖືວ່າທາງນ້ອງນີ້ກໍໄປໄດ້ເນາະ ແຕ່ວ່າຕ້ອງມີໝູ່ໄປນຳ. ໂດຍ. ໂດຍ ຄືກໍປະມານນ້ອງເປີດໃຈເມື່ອກ່ອນນີ້ຮອດບໍ່ 3-4 ເດືອນນ້ອງຫຼ້າ? ຊ່ວງດຳນາແມ່ນບໍ່? ປະມານເດືອນ 6 ນີ້ແຫຼະ. ເດືອນ 6 ບໍ່? ເອີ ປະມານນັ້ນເນາະ ກໍຄືເປີດໃຈ ແຕ່ກໍຄືມີຄົນທັກເຂົ້າມາຢູ່ ແຕ່ວ່າບໍ່ມີຄົນຈິງຈັງແມ່ນບໍ່? ໂດຍ. ເອີ ຊ່ວງນັ້ນນະ ຄົນທັກເຂົ້າມາຫຼາຍບໍ່ນ້ອງ? ກໍຫຼາຍຢູ່. ແຕ່ເຂົາເຈົ້າທັກມາຊື່ໆ ແຕ່ບໍ່ໄດ້ມີຄົນຄຸຍຊີ້ນະ. ເອີ ມີແຕ່ວ່າທັກມາສະບາຍດີ. ແມ່ນ. ແລ້ວກໍງຽບຫາຍໄປ. ແມ່ນ. ເອີ ນ້ອງເບຍກໍບໍ່ຈີບເພິ່ນກ່ອນເນາະ ຢ້ານວ່າເພິ່ນຈີບສາວບໍ່ເປັນ. ໂດຍ ໂດຍ ຄືນ້ອງເບຍນີ້ມີເອື້ອຍມີອ້າຍຢູ່ບໍ່ເນາະ? ມີແຕ່ເອື້ອຍ. ມີເອື້ອຍຈັກຄົນ? ສອງ. ມີເອື້ອຍສອງ ແລ້ວກໍມີນ້ອງນີ້ ລູກ ເຮົາເປັນລູກຫຼ້າ. ເປັນລູກຫຼ້າ. ໂດຍ. ໂອ້ ເປັນລູກສາວຫຼ້າ ມົນມັງຂອນໄດ໋ເພິ່ນວ່າ. ແຕ່ວ່າໃນການທີ່ວ່າໄປຢູ່ນຳສາມີນີ້ບໍ່ມີບັນຫາຫຍັງລະວ່າ? ໂດຍ ນ້ອງລະແບບ ຖ້າວ່າມີຜູ້ບ່າວນີ້ນ້ອງລະ ຊວນໄປເຮັດວຽກເຮັດງານຢູ່ໄທນີ້ ຊິໄປຢູ່ບໍ່? ຍັງບໍ່ຮູ້. ຍັງບໍ່ຮູ້ຊ້ຳ. ມີຢູ່ບໍ່ບັດປັດຈຸບັນນີ້? ຍັງ. ຍັງບໍ່ທັນມີເນາະ. ທັງພໍ່ທັງແມ່ມາແຕ່ໃສເດ້ເນາະ. ໂດຍ ອັນນີ້ກໍຈະເປັນທາງແມ່ຂອງນ້ອງເບຍແມ່ນບໍ່? ໂດຍ ໂດຍ ໂດຍ. ຄິດວ່າມື້ນີ້ເນາະ ຫຼັງຈາກໂອ້ລົມກັບເອື້ອຍແລ້ວນີ້ນະ ຊິໄປໃສຢູ່ບໍ່ນີ້? ບໍ່ໄດ້ໄປ. ຄ່ຳເລີຍເນາະ. ໜຶ້ງເຂົ້າ. ເອີ ໜຶ້ງເຂົ້າເຮັດຢູ່ເຮັດກິນບໍ່? ໜຶ້ງເຂົ້າລ້າງຖ້ວຍ. ເອີ ຜູ້ຈົບຜູ້ງາມຊິໄປເຮັດແນວ ເຮັດເປັນບໍ່ນີ້? ເປັນ. ແນວກິນນີ້ເຮັດເປັນເກືອບທຸກຢ່າງບໍ່ນ້ອງລະ? ໂດຍ. ເປັນທຸກເມນູເລີຍ. ທຸກເມນູເລີຍ. ໂອ້ ກໍຖືວ່າສະບາຍເດ້ນີ້ນະ ສົມມຸດວ່າໄປເປັນພັນລະຍາໃຫ້ທາງໜຸ່ມໆເພິ່ນ. ໂດຍ ໂດຍ ມື້ນີ້ກໍຖືວ່າທາງເອື້ອຍກໍໄດ້ມາໂອ້ມາລົມເນາະ ແລ້ວກໍມາຖາມໄຖ່ ຄືທາງນ້ອງເບຍນີ້ກໍຄືລອບນີ້ນະ ເປີດໃຈໃໝ່ເນາະນ້ອງຫຼ້າເນາະ. ໂດຍ. ໃຫ້ໂອກາດຕົວເອງ ຫຼືວ່າໃຫ້ໂອກາດໜຸ່ມໆເນາະ ຄົນທີ່ວ່າເມື່ອກ່ອນທີ່ວ່າເພິ່ນນີ້ຍັງບໍ່ເຄີຍທັກເຂົ້າມາຈີບ ຫຼືວ່າບໍ່ກ້າຈີບ ກໍຄືປັດຈຸບັນນີ້ນີ້ຈີບໄດ້ເນາະ. ໄດ້. ເພາະວ່ານ້ອງນີ້ກໍໂສດ 100% ຢ່າລືມເດີທຸກຄົນເດີ ຟ້າວເຂົ້າມາເນາະ ດຽວຊິບໍ່ທັນຄົນອື່ນ. ໂດຍ ໂດຍ ຈັ່ງໃດນັ້ນ ທາງເອື້ອຍກໍຊິໄດ້ຂໍຕົວກັບກ່ອນເດີນ້ອງຫຼ້າເດີ ບັດນີ້ເດີ. ມີແຕ່ວ່າໃຫ້ນ້ອງພົບພໍ້ເນື້ອຄູ່ເນາະ ສົມຮັກສົມຫວັງ ບໍ່ໃຫ້ເປັນໄດ້ແບບວ່າມາຄຸຍແລ້ວກໍງຽບນະເນາະ. ໂດຍ. ດຽວຊິບໍ່ໄດ້ແຟນນຳໝູ່ຈັກເທື່ອເນາະ. ໂດຍ ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ.